ອັນນີ້ແມ່ນເອື້ອຍເຈົ້າເນາະ ນອນຫ້ອງເຮືອນຫຼັງນີ້ເນາະ. ແມ່ນ. ສ່ວນນ້ອງກໍຄືນອນຢູ່ພຸ້ນ. ອີແມ່ສອງຄົນເດ ນອນຢູ່ໃສ? ນອນ ນອນນຳກັນຢູ່ຫັ້ນແຫຼະ. ແມ່ນ. ໂອ້ ສ່ວນໄອ້ພໍ່ເດ? ໄອ້ພໍ່ກໍນອນນຳກັນ. ອັນນີ້ກໍຄືເອື້ອຍເຈົ້າກັບຫຼານເຈົ້ານອນຢູ່ນີ້. ແມ່ນ. ໂອ້ ພີ່ນ້ອງ ເບິ່ງທຸກຄົນເດ້ ມັນເປື່ອຍເລີຍເນາະ. ນີ້ ອະນຸຍາດຈັບກ່ອນເດີທຸກຄົນເດ້. ນີ້ ບໍ່ແມ່ນບອມຕາສ້າງຄອນເທັນເອົາເດ້ທຸກຄົນ. ນີ້ເຫັນບໍ່? ໂອ້ຍ ສົງສານນ້ອງຫຼາຍເລີຍທຸກຄົນ. ໂອ້ ຕົກແລ້ວ. ໂອ້ຍ ຄັນເວລາອາກາດໜາວນີ້ ມັນກໍໜາວແຮງເນາະ ສາວສຸກເນາະ. ໂອ້ ເບິ່ງທຸກຄົນ ເຮືອນເຂົາເຈົ້າຢູ່ຂ້າງໆແປ້ນ ມາເຮືອນນ້ອງກໍເປັນຄອບຄົວຍາກຈົນເລີຍທຸກຄົນ. ຄັນອາກາດໜາວເປັນຈັ່ງໃດ ຢູ່ເຮືອນນີ້ໜາວແຮງບໍ່? ແມ່ນ. ໂອ້ ຄັນຖ້າມີຜູ້ໃຫຍ່ໃຈດີ ຢາກຊ່ອຍນ້ອງສັງກະສີ ນ້ອງກໍຊິເຮັດໄດ້ບໍ່? ກະເຮັດໄດ້. ເຮັດໄດ້ເນາະ ຊິແປງໃໝ່ແລ້ວເນາະ. ແມ່ນ. ອັນນີ້ກໍຢູ່ບໍ່ໄດ້ແລ້ວ. ເປັນຫຍັງອັນນີ້ນະ ສາຍມັນແຕ່ໃສ? ເອີ ຕໍ່ເນາະ. ແມ່ນ. ໂອ້ຍ ນີ້ເຮືອນສາວສຸກ ບອມຕາໄດ້ພໍ້ນ້ອງຢູ່ເຊລະນອງ ຄິດວ່າຄອບຄົວຄືໝູ່ຄືຄູ່ ສຸດທ້າຍຄອບຄົວນ້ອງຍາກຈົນທຸກຄົນ. ມື້ນີ້ອ້າຍກໍບໍ່ມີຫຍັງເດີ ມາຊ່ອຍນ້ອງເດີນ້ອງເດີ. ອັນນີ້ມັນເງິນທີ່ຊ່ອຍນ້ອງຊື້ຢາໃຫ້ແມ່ເດີ. ໂດຍ ຂອບໃຈເດີ. ໂດຍ ນີ້ພີ່ນ້ອງ ອັນນີ້ຈະເປັນສາວສຸກພີ່ນ້ອງ ສາວສວຍບ້ານປ່າທຸກຄົນເອີຍ. ຄອບຄົວບໍ່ນ້ອງ ຄັນໄດ້ເງິນແລ້ວນ້ອງນີ້ໄປຊື້ຢາຢູ່ໃສ? ຢູ່ເມືອງນ້ອງ. ຢູ່ເມືອງນ້ອງ. ແມ່ນ. ຢູ່ບ້ານເຂົາເຈົ້າບໍ່ຂາຍບໍ່? ຂາຍຢູ່ ແຕ່ມັນແພງ. ມັນແພງ. ອໍ ກໍເລີຍໄປຊື້ຢູ່ເມືອງ. ແມ່ນ. ຄວາມຝັນນ້ອງຕອນນີ້ຢາກໄດ້ຫຍັງນ້ອງ? ຢາກໄດ້ໂຊລາເຊວ. ຢາກໄດ້ສັງກະສີນີ້ບໍ່? ແມ່ນ. ນີ້ເຮັດເຮືອນນີ້. ແມ່ນ. ອໍ ຄັນໄດ້ສັງກະສີນີ້ປະມານຈັກແຜ່ນນ້ອງ? ຮອດບໍ່ 20 ບໍ່? ແມ່ນ. ຮອດ 20 ແຜ່ນເນາະ. ເພາະວ່າເຮືອນນ້ອງມັນບໍ່ຄືເຮືອນໝູ່ບໍ່? ແມ່ນ. ໂອ້ ຄວາມຝັນຢາກໄດ້ສັງກະສີທຸກຄົນເລີຍ. ຄອບຄົວນ້ອງກໍຍາກຈົນ. ເບິ່ງປະຕູຢ້ຽມຂອງນ້ອງພີ່ນ້ອງ ເຂົາເຈົ້າສານໂດຍໄມ້ເຮຍເລີຍ. ແລະຄວາມຝັນທີສອງຢາກໄດ້ຫຍັງນ້ອງ? ຢາກໄດ້ແຟນຄືໝູ່ນະ ບໍ່ມີໃຜມັກ. ອໍ ຢາກໄດ້ແຟນຄືໝູ່. ແມ່ນ. ບໍ່ມີໃຜມັກບໍ່? ແມ່ນ. ຄັນຖ້າມີຄົນມັກນີ້ ຜູ້ບ່າວອາຍຸເທົ່າໃດນ້ອງເອົາໄດ້ບໍ່? ແບບໃດກໍໄດ້. ແບບໃດກໍໄດ້. ແມ່ນ. ຄະແນນວ່າໃຈດີ. ແມ່ນ. ຮັກດຽວໃຈດຽວກໍພໍເນາະ. ແມ່ນ. ນີ້ທຸກຄົນເອີຍ ນ້ອງກະເວົ້າແລ້ວກະຍິ້ມ ເວົ້າແລ້ວຍິ້ມ ອາລົມດີພີ່ນ້ອງເອີຍ. ອ້າຍມາຢ້ຽມມາຢາມສາວສຸກມື້ນີ້ກະດີໃຈຫຼາຍ ໄດ້ພໍ້ນ້ອງ. ຄວາມຝັນນ້ອງຕອນນີ້ຢາກໄດ້ສັງກະສີກັບແຟນທຸກຄົນ. ຄັນສົມມຸດວ່າມີຄົນມັກຮັກນ້ອງນີ້ ຄ່າດອງນ້ອງຊິເອົາເທົ່າໃດ? ແມ່ນ. ປະມານເທົ່າໃດນ້ອງ? ສ່ວນຫຼາຍເຂົາເຈົ້າເອົາຜົວ ປະມານ 35 ແຫຼະ. 35 ລ້ານ. ແມ່ນ. ໂອ້ 35 ລ້ານກໍຄືປະມານ 50,000 ບາດເດີທຸກຄົນເດີ. 50,000 ບາດພີ່ນ້ອງ ກໍສາມາດແຕ່ງໄດ້ ຖ້າຜູ້ໃດມັກນ້ອງເພິ່ນ. ຄ່າດອງ 35 ລ້ານເນາະ. ແມ່ນ. ຄັນເຂົາມັກນີ້ນ້ອງຢູ່ໄດ້ບໍ່? ປະເທດເຂົາບໍ່ ຫຼືວ່າຢູ່ບ້ານເຂົາ? ຢູ່ໄດ້. ຢູ່ໄດ້ເນາະ. ແມ່ນ. ຢູ່ບ້ານພໍ່ແມ່ບໍ່ໄດ້ບໍ່? ແມ່ນ. ຄະລຳເນາະ. ໂອ້ ຕ້ອງໄປສູ່ຜູ້ບ່າວເດີທຸກຄົນ ສາວລາວເຂດນີ້. ບໍ່ແມ່ນນ້ອງເວົ້າຕົວະບໍ່ນ້ອງ? ບໍ່ແມ່ນ. ເວົ້າແທ້ບໍ່? ແມ່ນ. ເອົ້າ ທຸກຄົນ ມື້ນີ້ບອມຕາກະມາເດີນທາງໝູ່ບ້ານຄູນສີພີ່ນ້ອງ ເຂດຊົນນະບົດລາວຊົນເຜົ່າມົ້ງກອງ ວ່າຊິໄປຢ້ຽມສາວລາວເຂດໝູ່ບ້ານນີ້. ຊຸດແລກບອມຕາກະບໍ່ໄດ້ພໍ້ຜູ້ສາວຫຼາຍໆຄົນທຸກຄົນ. ມື້ນີ້ໄດ້ພໍ້ສາວໂທພີ່ນ້ອງ ໄປແຂກໝູ່ບ້ານນີ້ ກໍເລີຍຕາມຕິດວິຖີຊີວິດສາວລາວໝູ່ບ້ານນີ້ທຸກຄົນ. ເຂົາເຈົ້າໄປອາບນ້ຳຢູ່ໃສ? ສະບາຍດີສາວໂທ. ໂດຍ ສະບາຍດີ. ໂອ້ ໄປຈັກມື້ແລ້ວໝູ່ບ້ານນີ້? ສອງແລ້ວ. ສອງມື້ແລ້ວ. ແມ່ນ. ໂອ້ ນ້ອງໄປເອົາຫຍັງ? ໄປຂຸດມັນ. ຂຸດມັນ. ແມ່ນ. ໄປຊ່ອຍເຂົາເຈົ້າຖອນມັນບໍ່? ແມ່ນ. ພີ່ນ້ອງບໍ່ນ້ອງ? ເປັນພີ່ນ້ອງ. ເປັນພີ່ນ້ອງກັນ. ເປັນຈັ່ງໃດໝູ່ບ້ານນີ້ກັບໝູ່ບ້ານເຈົ້າ ໂຕໃດມ່ວນກວ່າ? ມ່ວນຢູ່ບ້ານຂ້ອຍ. ອໍ ບ້ານເຈົ້າມ່ວນກວ່າເນາະ. ແມ່ນ. ເປັນໃດໝູ່ບ້ານນີ້ບໍ່ມີນ້ຳອາບບໍ່ ຫຼືວ່າຈັ່ງໃດ? ກໍມີຢູ່ ແຕ່ເວລາໄປຖ່າຍມັນຍາກ. ມັນຍາກ. ແມ່ນ. ໂອ້ ເວລາໄປຖ່າຍໜັກຖ່າຍເບົາມັນຍາກເນາະ. ຂ້ອຍຈົນບໍ່ຢາກຢູ່ຊ້ຳ. ອໍ ເມື່ອໃດຊິກັບບ້ານນະ? ມື້ອື່ນ. ມື້ອື່ນຊິກັບ. ແມ່ນ. ໂອ້ ຢູ່ບໍ່ໄຫວເລີຍເນາະ. ຕອນນີ້ໄປອາບນ້ຳບໍ່? ອາບນ້ຳປະປາ. ແມ່ນ. ນ້ຳຫຍັງ? ຫຼາຍເຂົາເຈົ້າໄປອາບນ້ຳຈຸດນີ້ເດ້ຄົນ. ໝູ່ບ້ານນີ້ ຈຸດໃດເຂົາເວົ້າວ່າມີສັນຍານ? ມີຈຸດນີ້ບໍ່? ແມ່ນ. ມີແຕ່ຈຸດດຽວເນາະ. ແມ່ນ. ໂອ້ ແຕ່ວ່າທຸກຄົນ ມື້ຄືນນີ້ບໍ່ມີສັນຍານ ຂ້ອຍກໍເລີຍຫຼິ້ນບໍ່ໄດ້. ເມື່ອຄືນນີ້ນະ. ນີ້ຕາມຕິດວິຖີຊີວິດສາວໂທ ໄປຢູ່ໝູ່ບ້ານຄູນສີ ບໍ່ແມ່ນນ້ອງເອົາຜົວເດີທຸກຄົນເດ້ ໄປແຂກເນາະ. ແມ່ນ. ຄັນນ້ອງເອົາຜົວ ບອມຕາກະຊິຕາມຕິດວິຖີຊີວິດນ້ອງ ກະຊິບໍ່ກ້າປານໃດທຸກຄົນເດ້. ປ້າ ເບິ່ງທຳມະຊາດພີ່ນ້ອງ ຢູ່ເຊລະນອງ ບ້ານຄູນສີ ແກ້ງຄູນສີທຸກຄົນ ສຸດຍອດຫຼາຍເດີທຸກຄົນເດ້. ເອົ້າ ຜູ້ສາວຫຼາຍບໍ່ຕອນແລງບໍ່? ບໍ່ ໂອ້ ບາງຄົນກໍໄປໃສ່ໝອງເນາະ. ເບິ່ງທຸກຄົນ ເຂົາເຈົ້າຫາຢູ່ຫາກິນທຸກຄົນເດີ. ຊິອາບຢູ່ໃສຫາບັດນີ້ນະ? ຮະ? ໂອ້ ຜູ້ສາວບໍ່ນັ້ນບໍ່? ໂອ້ ຜູ້ສາວມີແຕ່ຄົນງາມໆເລີຍເນາະ. ປາ ເສັ້ນທາງທຸກຄົນເອີຍ ເສັ້ນທາງສາວລາວອາບນ້ຳຍາມແລງໆ ພີ່ນ້ອງ. ໂອ້ ສາວ ບ່າວນ້ອຍຜິງໄຟ ເຫັນບໍ່? ຊ່ວງນີ້ກໍໃກ້ຊິຮອດໜ້າໜາວແລ້ວພີ່ນ້ອງ ສ່ວນຫຼາຍເຂົາເຈົ້າກໍຊິມາຜິງໄຟເວລາອາບນ້ຳທຸກຄົນ. ສະບາຍດີຜູ້ສາວ. ສະບາຍດີ. ເຈົ້າຊື່ແນວໃດ? ຊື່ສຸກ. ສຸກ. ອາຍຸຈັກປີແຫຼະ? 15 ປີ. 15 ປີ. ອໍ ເຈົ້າບໍ່ໄດ້ຮຽນໜັງສືບໍ່? ຮຽນຢູ່ແຕ່ອອກແລ້ວ. ອອກແລ້ວ. ຮຽນຈົບຫ້ອງໃດ? ມ.6. ປ.ທຸມ. ປ.ຫຍັງ? ປ.5. ປ.5. ອໍ ພີ່ນ້ອງເອີຍ ມີແຟນແລ້ວບໍ່? ຍັງ. ຍັງບໍ່ມີ ຍັງໂສດ. ແມ່ນ. ອໍ ຍັງໂສດທຸກຄົນ. ເອົາ ມື້ນີ້ໄດ້ພໍ້ສາວສວຍທຸກຄົນເລີຍ ໝູ່ບ້ານຄູນສີ່. ເບິ່ງຢູ່ທາງເທິງ ສ່ວນຫຼາຍເຂົາເຈົ້າມາເອົາປາຕຶກເບັດພີ່ນ້ອງ. ແມ່ນຫຍັງຢູ່ໃນແຂນເຈົ້ານະ? ສັກສະແໜ່ບໍ່? ພີ່ນ້ອງ ໄດ້ພໍ້ສາວສວຍ ສາວໂທ. ເປັນໝູ່ເຈົ້າບໍ່ ສາວໂທ? ອໍ ນ້ຳທີ່ໝູ່ບ້ານນີ້ກັບໝູ່ບ້ານເຈົ້າເປັນຈັ່ງໃດ? ໂຕໃດມ່ວນກວ່າເວລາໄປອາບ? ຮະ? ມ່ວນບ້ານເຮົາ. ມ່ວນບ້ານເຈົ້າ. ໝູ່ບ້ານເຈົ້າມີນ້ຳກອກ ມີນ້ຳສ້າງເນາະ. ໝູ່ບ້ານນີ້ຄັນເຮົາລອຍນ້ຳບໍ່ເປັນນີ້ແນ່ນອນ ລອຍໄປເລີຍ. ເອົາ ເອົາ ນີ້ຕາມຕິດວິຖີຊີວິດນ້ອງໆທຸກຄົນເດ້. ຄັ້ງແລກທີ່ບອມຕາເດີນທາງໝູ່ບ້ານນີ້ ໄດ້ພໍ້ສາວລາວອາບນ້ຳທຸກຄົນ. ສາວສຸກຄົນສວຍ ສາວໂທຄົນງາມ. ມີຫຍັງປົງປະເຕນະ? ເອີ ເຈົ້າໄປອາບນ້ຳນີ້ຂາວເດ້ສາວໂທ ບໍ່ຄືເຈົ້າອາບນ້ຳສ້າງເດ້. ມື້ອື່ນກັບບ້ານບໍ່? ມື້ອື່ນບໍ່? ອໍ FC ຫຼາຍໆຄົນຄິດຮອດເຈົ້າຫຼາຍເດ້ ເພາະວ່າເຂົາເຈົ້າແຊັດຫາເຈົ້າບໍ່ໄດ້ເລີຍ ເຂົາເວົ້ານະ. ຂ້ອຍບໍ່ມີສັນຍານ. ບໍ່ມີສັນຍານບໍ່? ແມ່ນ. ສາວສຸກຢູ່ໃສເຮືອນເຈົ້າ? ຕຶງລະນາ. ຢູ່ໃສຕຶງລະນານະ? Giờ ăn ghế mày. Nãy mình bơi giờ này, Tết mình bơi giờ này này. Mày muốn chơi bây giờ? Mày muốn chơi bây giờ, không phải tổ mày. ເຈົ້າມີເຟສບຸກບໍ່ ສາວສຸກ? ຮະ? ເຟສບຸກເຈົ້າຊື່ແນວໃດ? ຊື່ສຸກ ສຸກລັກແທ້. ອໍ ບໍ່ແມ່ນລັກຕົວະບໍ່? ເບິ່ງທຸກຄົນ FC ບອມຕາ ໂອ້ຍ ເຂົາເຈົ້າມານຳຕະຫຼອດເບິດມື້ມື້ນີ້ພີ່ນ້ອງເອີຍ. ມາໝູ່ບ້ານນີ້ຄັ້ງແລກໆເລີຍທຸກຄົນ FC ມາຫາບອມຕາມື້ນີ້ເໝິດມື້ ບາງຄົນກໍເກັບໃຫ້ໝາກຂາມກິນທຸກຄົນ. ຜູ້ສາວໝູ່ບ້ານເຈົ້າມີແຕ່ຄົນງາມເນາະ ສາວສຸກເນາະ. ແຕ່ຫຼາຍໃຈບໍ່? ອີຫຍັງ? ເປັນຫຍັງ? ເປັນຜີ? ກໍບໍ່ຮູ້ຄືກັນ. ບໍ່ຮູ້. ມັນກໍເຈັບ. ດຽວຈັກໜ້ອຍກໍເປັນຜີຄືສາວໄທຄືກັນເດ້. ຄືສາວໄທວັນນີ້ຂ້ອຍຊິເປົ່າ ລາວວ່າ ໂອ້ຍ ບໍ່ໄດ້ ຄັນໄປປາດຢູ່ໂຮງໝໍນີ້ໄດ້ ລາວວ່ານະ. ມາກັນນະ ສາວເປົ່າແລ້ວ ແຕ່ຍັງບໍ່ຫາຍ. ອໍ ຍັງບໍ່ດີເນາະ. ເຈັບ. ເອົາ ມື້ອື່ນກໍຊິໄດ້ເຫັນບ້ານແກ້ງອາລ່ອງ ມື້ນີ້ໄດ້ເຫັນບ້ານຄູນສີ່. ບອມຕາຄັ້ງແລກໄດ້ເຂົ້າໝູ່ບ້ານນີ້ເດ້. ກະສາວສຸກ ກໍບໍ່ຮູ້ຈັກສາວສຸກເລີຍເດ້ ຄັ້ງແລກທີ່ເຫັນ. ງາມໆ ແບບທຳມະຊາດເລີຍທຸກຄົນເດ້. ບາງຄົນກໍມາອີກໄປອາບນ້ຳ. ໂອ້ ສຸດຍອດທຸກຄົນ. ຊົນນະບົດລາວຊຸມເຜົ່າບຣູມັງກອງ ເມືອງນອງ ແຂວງສະຫວັນນະເຂດເດີທຸກຄົນເອີຍ. ຖ້າຜູ້ໃດມີແຟນເຂດນີ້ ຕ້ອງອາບນ້ຳເຊລະນອງ ບໍ່ມີນ້ຳປະປາເດີ. ຜູ້ສາວຫຼາຍບໍ່ ຍາມແລງເຂົາເຈົ້າອາບນ້ຳບໍ່? ບໍ່ ສາວສຸກ ຜູ້ສາວຫຼາຍບໍ່ຍາມແລງ? ອໍ ໄປເຮັດງານເບິດ. ເຈົ້າເປັນຫຍັງຄືບໍ່ຢາກໄປເຮັດງານ? ມີແຟນແລ້ວ ແຟນຮ້າຍບໍ່? ເອີ ປະ ເອີ ເອີ ປະ ບໍ່ມີເງິນທຸກຄົນເອີຍ. ນ້ອງມາວ່າຢາກໄປເຮັດງານຄືກັນ ແຕ່ບໍ່ມີເງິນ. ສ່ວນສາວໂທມື້ນີ້ໄປເຮັດງານຖອນມັນສຳປະຫຼັງ. ເອົ້າ ມື້ລະ 80 ເນາະ ເຂົາເຈົ້າຈ້າງໝູ່ບ້ານເຈົ້າເນາະ ສາວສຸກ. ເອົາ ເອົາ ງາມແບບທຳມະຊາດ. ດຽວຈັ່ງໃດບ່າວຕາກໍຊິອາບນ້ຳນຳກັນເດີ. ໄດ້ບໍ່ຜູ້ສາວ? ໄດ້ບໍ່? ໄດ້ ໄດ້ເນາະ. ບ່າວຕາບໍ່ມີແພຊິອາບເດ້. ໃຫ້ຫຍັງ? ໃຫ້ບ່າວຕານຸ່ງ. ໂອ້ ໃຫ້ພໍ່ທຸງເລີຍ. ພໍ່ທຸງເຈົ້ານີ້ບໍ່? ອາບກ່ອນເອົາ. ໄປກ່ອນກວ່າ. ໄດ້ບໍ່? ຂ້ອຍອາບກ່ອນ. ໄປອາບກ່ອນ. ຄັນວ່າເຈົ້າໃຫ້ແທ້ນີ້ ເຈົ້າກໍໃຫ້ຂ້ອຍອາບກ່ອນ. ບໍ່ແມ່ນງາມເຈົ້ານຸ່ງຜ້າທຸງສີເຫຼືອງບໍ່? ບົວໄມ້ນີ້ກະ ບົວໄມ້. ສ່ວນຫຼາຍຊາວລາວເຂດຊົນນະບົດຊົນເຜົ່າບຣູບ້ານເຮົາທຸກຄົນ ເຂົາເຈົ້າເອົາກ້ອນຫີນມາຂັດແຂນຂາເດ້. ອີ່ຫຼີເດ້ທຸກຄົນເດ້. ເວລາເຮົາຂັດແຂນຂາ ເວລາຂົນໃນແຂນຂາເຮົາມັນກະອອກເບິດ. ມັນຈະເປັນງານແບບທຳມະຊາດທຸກຄົນ. ຄືບ່າວຕາຄົນດຳນີ້ຂັດຈັ່ງໃດມັນກະດຳຢູ່ແລ້ວ. ເຈົ້ານອນກັບໝູ່ເຈົ້າບໍ່ ສາວສຸກ? ຮະ? ເຈົ້ານອນກັບໝູ່ເຈົ້າບໍ່? ຜູ້ດຽວເຈົ້າ? ຢູ່ເຮືອນເຈົ້າເອງບໍ່? ອໍ ກາງຄືນຫຼາຍເນາະ ຜູ້ບ່າວມາຫາເນາະ. ບໍ່ມີ? ບໍ່ມີ. ອີ່ຫຼີບໍ່? ບໍ່ມີນະ. ຕອນແລງຂ້ອຍມາຫາເຈົ້າເດີ. ໄດ້ບໍ່? ໄດ້. ເອົາ ຕອນແລງກ່ອນ ຂ້ອຍຊິບໍ່ກັບບ້ານລະ. ໄດ້ພໍ້ສາວສວຍທຸກຄົນ ອາລົມດີເລີຍພີ່ນ້ອງເອີຍ. ຍັງເອົາຜົວບໍ່? ຍັງເອົາຜົວແຕ່ນ້ອຍ? ບໍ່ ແຕ່ວ່າພໍ່ບໍ່ໃຫ້ຮຽນ. ບໍ່ມີໃຜເຮັດວຽກ. ອໍ ເຂົ້າໃຈຢູ່ບໍ່ສາວໂທ ພາສາທາງນີ້? ພາສາໝູ່ບ້ານເຈົ້າກັບພາສາທາງໝູ່ບ້ານຄົນສີຄືກັນບໍ່? ຄືກັນເນາະ. ອໍ ພາສາຂ້ອຍຕ່າງບໍ່? ບໍ່ໄດ້ຕ່າງເດ້ ພາສາຂ້ອຍສັນລັກເທີກຶເບິນໄມເດ້. ແຕ່ໄມແຕ່ເບິນກຶເລີຍ. ມື້ນີ້ສາມສາວທຸກຄົນອາບນ້ຳ. ແພງຕາພັນ ແພງຕາພັນ ແມ່ນຫຍັງແພງຕາພັນ? ຢາສີຟັນ. ຢາສີຟັນຄືແພງຕາພັນ. ບັດແປງສີຟັນເດ້ບັດນີ້ ແປງສີຟັນວ່າຈັ່ງໃດ? ພອຍ. ໂອ້ຍ ພີ່ນ້ອງເອີຍ ແປງສີຟັນຄືພອຍຖູແຂ້ວເດ້. ບາງຄົນບໍ່ເຂົ້າໃຈວ່າພອຍປັດກວາດເຮືອນຊານ ບໍ່ແມ່ນເດີທຸກຄົນ. ພາສາມັນແຕກຕ່າງກັນພີ່ນ້ອງ. ມາມື້ນີ້ ໂອ້ ໄດ້ເຫັນປາສາມໂຕ ໃຫຍ່ໆ ຢູ່ເຊລະນອງນີ້ນະ. ເວລາຜູ້ສາວຊົນນະບົດອາບນ້ຳນີ້ທຸກຄົນ ປະມານ 48 ນາທີເດ້ ຈຶ່ງສຳເລັດ ເຂົາເຈົ້າອາບນ້ຳ ເພື່ອຂັດແຂນຂາແດ່ກໍພໍແຮງທຸກຄົນເດ້. ກຸ້ງຫຼາຍບໍ່ສາວສຸກ? ເຂດນີ້ບໍ່ ກຸ້ງຫຼາຍບໍ່? ຫຼາຍເນາະ. ມື້ໜ້າພາຂ້ອຍໄປສອນເດີ. ໄປແລ້ວນະ ພຸ້ນ ຂ້ອຍຊິພາເຈົ້າໄປສອນຢູ່ແກ່ງພຸ້ນ. ກຸ້ງມັນຫຼາຍເດ້ທຸກຄົນເດ້. ອ້າວ ໜາວເລີຍເນາະ ສາວໂທ. ເຈົ້າບໍ່ເຄີຍອາບນ້ຳເຊລະນອງເດ້ ສ່ວນຫຼາຍເຈົ້າອາບນ້ຳສ້າງເດ້. ສ່ວນຂ້ອຍກໍເຄີຍອາບ ມັນບໍ່ໜາວຢູ່ແລ້ວ. ເບິ່ງ FC ບ່າວຕາຜິງໄຟ ເຫັນບໍ່ທຸກຄົນ? ເວລາເຂົາເຈົ້າໄປອາບນ້ຳນີ້ ເຂົາເຈົ້າຕ້ອງຜິງໄຟໄປພ້ອມເດ້ ດັງໄຟໄວ້ ແລ້ວກະຂຶ້ນທີ່ອາບນ້ຳ ແລ້ວກະຜິງເລີຍທຸກຄົນ. ປາ ເບິ່ງ FC ທຸກຄົນເອີຍ ເຂົາເຈົ້າແນມເບິ່ງ ເຂົາເຈົ້າເຫັນບ່າວຕາຄັ້ງແລກ ເຂົາເຈົ້າກໍເລີຍມານຳທຸກຄົນເດ້. ໂອ້ ພີ່ນ້ອງ ມ່ວນຫຼາຍເດ້ທຸກຄົນເດ້. ຕາມຕິດວິຖີຊີວິດຊາວລາວເຂດໝູ່ບ້ານນີ້ພີ່ນ້ອງ. ເບິ່ງ ຢູ່ທາງພຸ້ນກໍຊິເປັນແກ່ງພີ່ນ້ອງ ເຂົາເຈົ້າເອົາປາຂຶ້ນທາງນັ້ນທຸກຄົນ. ສ່ວນຫຼາຍເຂົາເຈົ້າໄດ້ປາເຄິງພີ່ນ້ອງ ສ່ວນຫຼາຍພີ່ນ້ອງ ແລ້ວກໍປາສູດ. ສຸດຍອດເລີຍ ເຂົາເຈົ້າໄດ້ທາງນັ້ນພີ່ນ້ອງ. ແກງ ຈະເປັນແກງຂຸນສີ ໝູ່ບ້ານຂຸນສີທຸກຄົນ. ສະແງດໄປວ່າໜາວເນາະ. ໜາວແລ້ວບໍ່ມີຄູ່ກອດ. ໂອ້ຍ ຢາກໄດ້ຄູ່ກອດບໍ່? ອໍ ໃກ້ຊິຮອດໜ້າໜາວເນາະ ຢາກມີຄູ່ກອດ. ສ່ວນສາວສຸກເດ ຢາກໄດ້ຄືກັນບໍ່? ດຽວຕອນແລງຂ້ອຍຊິໄປຫາໃຫ້ເດີ. ເອົາໂຕະລົງເລີຍ. ໄດ້ເບິດເນາະ. ແປກເນາະ ໝູ່ບ້ານເຈົ້າສາວໂສດນີ້ບໍ່ໄດ້ໄປນອນນຳກັນເນາະ. ກໍຄືໝູ່ບ້ານສາວໂທນີ້ ສາວໂສດໄປນອນນຳກັນເດ້. ຢາກນອນນຳ ຢາກນອນ. ໝູ່ມີແຕ່ງາມໆ ໝູ່ຢາກນອນ. ແມ່ນບໍ່? ແມ່ນ. ບໍ່ ຂ້ອຍເຫັນໝູ່ບ້ານເຈົ້ານີ້ຜູ້ດຽວເຈົ້າງາມອີ່ຫຼີ ອີ່ຫຼີເດ້. ມື້ໜ້າໄປຫຼິ້ນນ້ຳໄດ້ບໍ່ເຮືອນເຈົ້າ? ໄດ້. ໄດ້ເນາະ. ສ່ວນຫຼາຍໝູ່ບ້ານນ້ອງນີ້ ຊ່ວງນີ້ເຂົາເຈົ້າຮູດເຂົ້າໄຮ່ເນາະ. ເຈົ້າເຄີຍໄປຮູດຢູ່ບໍ່? ຮະ? ແຕ່ເຂົາບໍ່ ອໍ ຢູ່ໃສໄຮ່ເຈົ້ານະ? ຢູ່ພູ ທາງນີ້. ມື້ໜ້າຂ້ອຍຊິຕາມຕິດວິຖີຊີວິດເຈົ້າ. ປ້າ ມີຫຍັງອີກ ສາວໄທ ສາວໂທນະ ລົກກະລັກ ລົກກະລັກ. ເອົາ ມື້ນີ້ໄດ້ພໍ້ສາວສວຍທຸກຄົນເດ້ ສາວສວຍບ້ານປ່າ. ດຽວມື້ໜ້າບ່າວຕາກໍຊິຕາມຕິດວິຖີຊີວິດນ້ອງໆ ນ້ອງໆ ອັນລົງຊີວິດແນວໃດພີ່ນ້ອງ. ກາມເບີທຳມະດາ. ໂລຍເມື່ອກີ້ເລີຍເລີ ໂທ ລອຍໄປພຸ້ນເລີຍ. ພາສາວສຸກລອຍເລີຍ. ປາ ເບິ່ງປານະ ປາສະກາງ. ໂອ້ຍ ຊິຢ້ານຫຍັງ ຂ້ອຍວ່າປາ. ໂອ້ຍ ສາວໂທຊິຢ້ານອີກທຸກຄົນເດ້. ມື້ນີ້ສາວໂທມີໝູ່ງາມໆເດ້ ໝູ່ບ້ານຄູນສີ. ໝູ່ບ້ານນີ້ຂຶ້ນກັບເມືອງນອງເຮົາທຸກຄົນເດ້. ສາວລາວຟ້າມັງກອງ ມີແຕ່ສາວສວຍເລີຍທຸກຄົນ. ຈັ່ງໃດສາວໂທ ແລ້ວແລ້ວບໍ່ເຈົ້າບໍ່? ອໍ ອາບແລ້ວກໍຊິຜິງໄຟເນາະ. ເບິ່ງ ແມ່ເພິ່ນກໍມາອີກທຸກຄົນເອີຍ. ເຂົາເຈົ້າໄປອາບນ້ຳດຳລົງຊີວິດແບບເດີມໆ ເດີມໆ ສາວລາວເຂດນີ້ພີ່ນ້ອງ. ໝູ່ບ້ານນີ້ບໍ່ມີນ້ຳປະປາເດ້ທຸກຄົນ ເປັນໝູ່ບ້ານນອກທີ່ສຸດກັບຕົວເມືອງນອງທຸກຄົນເອີຍ. ກໍເລີຍເຂົາເຈົ້າກະດຳລົງຊີວິດແບບນີ້. ເບິ່ງເຂົາເຈົ້າລໍຖ້າຊິອາບນ້ຳທຸກຄົນ ເຫັນບໍ່? ໂຄດຫຼາຍເລີຍ ສາວໝູ່ບ້ານໄປອາບນ້ຳຍາມແລງໆ. ເປີຍເລີຍ ເປີຍເລີຍ ເຕີເຕີເດ. ແລ້ວແລ້ວເນາະ ສາວສຸກ ແລ້ວແລ້ວບໍ່? ອໍ ບໍ່ໄດ້ສະຜົມບໍ່ມື້ນີ້ບໍ່? ອາກາດມັນໜາວ ສະບໍ່ໄດ້ເນາະ. ມາ ໄອ້ນ້ອງສາວໂທຊິກັບເລີຍບໍ່? ອໍ ມື້ນີ້ຍັງນອນຕໍ່ເນາະ ມື້ອື່ນເລີຍຈຶ່ງກັບ. ບໍ່ເມືອນຳຂ້ອຍບໍ່? ຢ່າເມືອ ຢ້ານເຈົ້າປະກາງທາງ. ປະອີ່ຫຍັງ? ຂ້ອຍບໍ່ມີຜູ້ບ່າວ ຂ້ອຍບໍ່ມີຜູ້ສາວແລ້ວ. ເຈົ້ານີ້ມີຜູ້ບ່າວຫຼາຍ. ຂ້ອຍບໍ່ມີ. ບໍ່ມີ. ແມ່ນ. ອ້າວ ເມືອມື້ອື່ນເນາະ ເມືອຕອນເຊົ້າມື້ອື່ນ. ບາຍບາຍຊີ້ແດ່ ບາຍບາຍເດີ. ເຈົ້າເມືອກ່ອນເດີ. ດຽວຂ້ອຍຊິຕາມຕິດວິຖີຊີວິດສາວສຸກກ່ອນ. ມື້ນີ້ໄດ້ພໍ້ເພິ່ນຄັ້ງແລກ ກໍເລີຍຊິທັກທາຍນ້ອງກ່ອນທຸກຄົນ. ເບິ່ງເສັ້ນທາງທີ່ນ້ອງໆກັບ ໂອ້ຍ ພີ່ນ້ອງເອີຍ ເຫັນບໍ່? ຊາວບ້ານມາຫຼາຍ ເຂົາເຈົ້າລໍຄິວອາບນ້ຳ ເພາະວ່າມີຈຸດນີ້ກໍເປັນຈຸດທີ່ທາງຊາວໝູ່ບ້ານເຂົາເຈົ້າອາບ ມັນສະອາດ ກ້ອນຫີນທີ່ເຂົາເຈົ້າລ້າງທຸກຄົນເອີຍ. ກັບເລີຍບໍ່ສາວສຸກ? ແມ່ນ. ອັນນີ້ແມ່ນສິ້ນເຈົ້າ? ບໍ່ແມ່ນ. ບໍ່ແມ່ນ. ໄປ ກັບນຳກັນ. ເອົາ ທຸກຄົນ ນີ້ພໍ້ນ້ອງມື້ນີ້ກໍຊິຕາມຕິດວິຖີຊີວິດນ້ອງ. ມື້ໜ້າບ່າວຕາກໍຢາກໄປຫຼິ້ນແມ່ແອນຢູ່ເຮືອນນ້ອງທຸກຄົນເດ້. ເລີຍຕາມຕິດວິຖີຊີວິດນ້ອງຄົນນີ້ພີ່ນ້ອງ. ນີ້ພໍ້ ຄັ້ງແລກໆເລີຍທຸກຄົນເດ້. ນ້ອງກໍໃຈດີຫຼາຍເດ້. ເວລາທັກທາຍນ້ອງກໍບໍ່ຄີຄຸຍພີ່ນ້ອງ. ທາງນີ້ບໍ່ເຮືອນເຈົ້າບໍ່? ໃສຈະວ່າເພຈເຈົ້າ? ເອົ້າ ກົດໃຫ້ອ້າຍເບິ່ງດູ. ຕອນນີ້ນ້ອງວ່າຫຼິ້ນເຟສບຸກ. ເອົ້າ ບ່າວບຸນຕາກໍຂໍເຟສນຳນ້ອງກ່ອນທຸກຄົນເດ້. ອາຍຸ 15 ປີບໍ່ເຈົ້າວະ? ອໍ 15 ປີ. ສັນຍານແຮງບໍ່? ແມ່ນ. ເອົ້າ ກົດລອງເບິ່ງ. ທາງໝູ່ບ້ານນ້ອງນີ້ ເວລາໄປຫຼິ້ນໂທລະສັບມີຈຸດນີ້ບໍ່ນ້ອງ? ແມ່ນ. ໂອ້ ສະແດງວ່າໃນໝູ່ບ້ານນີ້ ຢູ່ກາງບ້ານບໍ່ມີສັນຍານເນາະ? ແມ່ນ. ຕິດກັບແຄມເຊລະນອງເດ້ທຸກຄົນເດ້ ມີສັນຍານ. ແມ່ນ. ເຫັນແລ້ວບໍ່? ແມ່ນ. ເຂົ້າໄປເລີຍ. ເອົ້າ ໄດ້ແລ້ວເດີທຸກຄົນ. ນີ້ເຟສບຸກຂອງນ້ອງທຸກຄົນເດ້. ໃສເຮືອນເຈົ້ານະ ໃກ້ບໍ່? ເຈົ້າບໍ່ມີຜ້າເຊັດໂຕບໍ່ ເວລາອາບນ້ຳບໍ່? ມີ ແຕ່ບໍ່ຢາກ ບໍ່ຢາກຖື ບໍ່ຢາກເອົາມາເນາະ. ມັນຊິນແລ້ວ ເວລາອາບນ້ຳກໍຄືເວລາເມືອເຮືອນເມືອຊານກະອາບແບບນີ້ເລີຍພີ່ນ້ອງ. ສ່ວນຫຼາຍຊາວລາວເຂດຊົນນະບົດ. ໂອ້ ຫົວໜ້າ ສະບາຍດີເດີຫົວໜ້າ. ພໍ່ຄ້າໃນໝູ່ບ້ານທຸກຄົນເລີຍ. ໄກເຕີບເນາະເຮືອນເຈົ້າເນາະ. ຕົວນີ້ບໍ່? ໂອ້ ອັນນີ້ແມ່ນເຮືອນນ້ອງເດ້ທຸກຄົນເອີຍ. ໂອ້ ພີ່ນ້ອງ ບ່າວບຸນຕາກໍຄັນບໍ່ໄດ້ໄປນຳນ້ອງກໍບໍ່ຮູ້ຈັກວ່າເຮືອນນ້ອງຢູ່ໃສ. ມື້ນີ້ໄດ້ພໍ້ເຮືອນນ້ອງລະພີ່ນ້ອງ. ເຈົ້າມີເອື້ອຍບໍ່? ມີ ເອົາຜົວແລ້ວ. ເອົາຜົວແລ້ວ. ເຈົ້າມີນ້ອງ? ບໍ່ມີ ມີແຕ່ຫຼານ. ສະແດງວ່າເຈົ້າເປັນລູກສາວຫຼ້າ. ແມ່ນ. ໂອ້ ສົມພໍງາມເນາະ ລູກສາວຫຼ້າເນາະ. ໄປ ຂຶ້ນເຮືອນເຈົ້າເລີຍນ້ອງ. ເບິ່ງເຮືອນນ້ອງທຸກຄົນ ເຂົາເຈົ້າມຸງດ້ວຍຫຍ້າຄາເດ້. ດຽວບ່າວບຸນຕາກໍຊິໄປຖາມຂ່າວໆເລື່ອງລາວນ້ອງກ່ອນ ອັບເດດວິຖີຊີວິດນ້ອງກ່ອນທຸກຄົນ. ໂອ້ ອັນນີ້ປະຕູບໍ່ນ້ອງ? ອີ່ແມ່ນ້ອງບໍ່? ນອນບໍ່? ແມ່ນ. ລາວເປັນຫຍັງ? ເປັນໄຂ້. ຫຼາຍມື້ແລ້ວ? ແມ່ນ. ບໍ່ສະບາຍ. ໂອ້ຍ ທຸກຄົນເອີຍ ມາຢ້ຽມຢາມເຮືອນຂອງນ້ອງ ປະມານສ່ຳນີ້. ເບິ່ງທຸກຄົນ ເຮືອນຂອງນ້ອງທຸກຄົນເອີຍ ມີແຕ່ຫຍ້າຄາ ມັນກະຊິມຸ່ນໝົດແລ້ວ. ຄັນເວລາຝົນຕົກນີ້ ມັນກະຊິປຽກເດ້ທຸກຄົນເອີຍ. ເຮືອນຂອງນ້ອງກໍຄືເປັນຄອບຄົວຍາກຈົນພີ່ນ້ອງ. ນີ້ເບິ່ງທຸກຄົນ ນີ້ ໂອ້ ອັນນີ້ກະຊິຢູ່ບໍ່ໄດ້ແລ້ວພີ່ນ້ອງ ເຮືອນຄົວ. ໂອ້ ໜ້າສົງສານນ້ອງຫຼາຍເດ້ທຸກຄົນເດ້. ອັນນີ້ແມ່ນຜູ້ໃດນີ້ນະ? ແມ່ສອງຄົນ. ໄດ້ແມ່ສອງຄົນ. ແມ່ນ. ໂອ້ ບ້ານສວນເດ້ແມ່ເຖົ້າ. ໂອ້ ເຈົ້າເປັນແມ່ຜູ້ທີສອງບໍ່ແມ່ເຖົ້າ? ແມ່ຜູ້ທີໜຶ່ງ. ຜູ້ທີໜຶ່ງ. ໄອ້ແມ່ຜູ້ທີສອງຄືບໍ່ສະບາຍພຸ້ນບໍ່? ບໍ່ມີເງິນຊື້ຢາ. ໂອ້ຍ ທຸກຄົນເດ້ ອີ່ແມ່ເພິ່ນຜູ້ທີສອງກໍຄືບໍ່ສະບາຍທຸກຄົນເດ້. ແມ່ນີ້ບໍ່ມີລູກ. ບໍ່ມີລູກບໍ່? ກໍເລີຍອີ່ພໍ່ເອົາເມຍຜູ້ທີສອງໄດ້ລູກ. ໂອ້ ອັນນີ້ກໍລູກເນາະ ເມຍນ້ອຍ. ຕອນນັ້ນກໍຄືອີ່ແມ່ຢູ່ກັບອີ່ພໍ່ກ່ອນບໍ່ ອີ່ແມ່? ແລ້ວບໍ່ໄດ້ລູກ. ແລ້ວຕອນ ຫຼັງຈາກນັ້ນກະອີ່ພໍ່ຂໍນຳອີ່ແມ່ ຢາກເອົາເມຍໃໝ່ບັດນີ້ ໃຫ້ໄດ້ລູກ. ໂອ້ ອີ່ແມ່ກໍພ້ອມບໍ່? ພ້ອມ. ໂອ້ ໂດຍ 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 ໂດຍ. ທຸກຍາກ. ໂອ້ ໂດຍ. ໂອ້ ສົງສານນ້ອງຫຼາຍເລີຍທຸກຄົນເອີຍ. ອີ່ແມ່ເພິ່ນກໍບໍ່ສະບາຍ. ອັນນີ້ຫ້ອງນອນເຈົ້າເນາະ ສາວສຸກເນາະ? ໂອ້ ກິນເຂົ້າກິນນ້ຳແລ້ວບໍ່ແມ່ເຖົ້າ? ຍັງ. ບໍ່ມີອາຫານບໍ່ແມ່ເຖົ້າ? ບໍ່ມີ. ອັນນີ້ຫຼານມັນເນາະນີ້ເນາະ? ຫຼານ. ໂອ້ ອີ່ພໍ່ໄປໃສເດ້ພໍ່? ພຸ້ນ ຢູ່ພູ ນອນຢູ່ພູ. ໄປນອນຢູ່ພູ. ນອນຜູ້ດຽວບໍ່? ບໍ່ ກັບແມ່. ອໍ ເຮັດໄຮ່ຢູ່ພູກໍນອນເລີຍ. ອໍ ໄປມາມັນກໍເມື່ອຍເນາະ ຂຶ້ນພູຕະຫຼອດທຸກຄົນ. ໂອ້ ສົງສານນ້ອງສາວສຸກຫຼາຍທຸກຄົນ. ເບິ່ງປະຕູຂອງນ້ອງ ບ່າວບຸນຕາເຫັນຢູ່ເຊລະນອງ ນ້ອງກໍອາລົມດີ ຍິ້ມຕະຫຼອດເລີຍ ນ້ອງບໍ່ຂີ້ຄຸຍ. ແຕ່ເຮືອນຊານບ້ານຊ່ອງນ້ອງປະມານສ່ຳນີ້ພີ່ນ້ອງເອີຍ. ໜ້າສົງສານນ້ອງຫຼາຍເດ້ທຸກຄົນ. ເຈົ້າເຮັດຫຍັງນະແມ່ເຖົ້າ? ຊິຕົ້ມໜໍ່ໄມ້ບໍ່ ຫຼືວ່າຊິໜຶ້ງເຂົ້າ? ໜຶ້ງເຂົ້າ. ໜຶ້ງເຂົ້າ. ອໍ ພີ່ນ້ອງເອີຍ ນີ້ລະພີ່ນ້ອງ ເຮືອນຊານບ້ານຊ່ອງສາວສຸກທຸກຄົນ. ອັນນີ້ກໍຄືໝາກນ້ຳເຕົ້າເດ້ທຸກຄົນເອີຍ. ນີ້ໝາກນ້ຳເຕົ້າທີ່ຊາວບ້ານຫຼາຍໆຄົນເຂົາເຈົ້າກະ ເວລາໄປຕັກນ້ຳກໍຄືຫາຍໃສ່ໝາກນ້ຳເຕົ້າທຸກຄົນເອີຍ. ອັນນີ້ບາງຄົນກໍເອົາຂວດເປົ່າພີ່ນ້ອງ. ອັນນີ້ເປັນກະຕຸກນ້ອຍໆທີ່ເຂົາເຈົ້າກິນນ້ຳສົ້ມນ້ຳຫວານໝົດແລ້ວ ເຂົາເຈົ້າຕ້ອງເກັບໄວ້ທຸກຄົນ. ໂອ້ຍ ພີ່ນ້ອງ ແມ່ເຖົ້າກໍບໍ່ສະບາຍແດ່. ຜູ້ແມ່ເຖົ້ານອນພີ່ນ້ອງເອີຍ ບໍ່ມີເງິນຈະຊື້ຢາ ກໍໜ້າສົງສານນ້ອງຫຼາຍ. ອີ່ພໍ່ກໍໄປນອນຟູອີກ. ອັນນີ້ກໍຄືແມ່ເຖົ້າຢູ່ກັບຫຼານ ໜຶ້ງເຂົ້າ. ນີ້ລະພີ່ນ້ອງ ວິຖີຊີວິດຊົນນະບົດລາວບ້ານເຮົາ. ອ້າວ ແຕ່ງໂຕຊິໄປໃສນີ້ນະ? ຢູ່ເຮືອນ? ແມ່ນ. ອໍ ເຈົ້າບໍ່ໄດ້ຊື້ຢາບໍ່? ບໍ່ມີເງິນ. ບໍ່ມີເງິນຢາກຊື້ໃຫ້ອີ່ແມ່? ແມ່ນ. ອໍ ອັນນີ້ແມ່ນຜູ້ໃດນອນຢູ່ເຮືອນນີ້ນະ? ເອື້ອຍຂ້ອຍ. ເອື້ອຍນ້ອງບໍ່? ແມ່ນ. ອໍ ຄັນຝົນຕົກ ຄັນຝົນຕົກນີ້ໜ້າຊິປຽກຫຼາຍເນາະ. ແມ່ນ. ເບິ່ງພີ່ນ້ອງ ຫຍ້າຄາທີ່ເຂົາເຈົ້າມຸງມັນໝົດເລີຍທຸກຄົນເອີຍ. ກໍເປັນໜ້າສົງສານນ້ອງຫຼາຍເລີຍທຸກຄົນ. ຄັນອາກາດໜາວເປັນຈັ່ງໃດ? ຢູ່ເຮືອນນີ້ໜາວແຮງບໍ່? ແມ່ນ. ໂອ້ ຄັນຖ້າມີຜູ້ໃຫຍ່ໃຈດີ ຢາກຊ່ອຍນ້ອງສັງກະສີ ນ້ອງກໍຊິເຮັດໄດ້ບໍ່? ກະເຮັດໄດ້. ເຮັດໄດ້ເນາະ ຊິແປງໃໝ່ແລ້ວເນາະ. ແມ່ນ. ອັນນີ້ກໍຢູ່ບໍ່ໄດ້ແລ້ວ. ເປັນຫຍັງອັນນີ້ນະ? ສາຍມາແຕ່ໃສ? ເອີ ຕໍ່ເນາະ. ແມ່ນ. ໂອ້ຍ ທຸກຄົນເອີຍ ນີ້ເຮືອນສາວສຸກ ບອມຕາໄດ້ພໍ້ນ້ອງຢູ່ເຊລະນອງ ຄິດວ່າຄອບຄົວຄືໝູ່ຄືຄູ່ ສຸດທ້າຍຄອບຄົວນ້ອງຍາກຈົນທຸກຄົນ. ສົງສານນ້ອງຫຼາຍ ຢາກຊື້ຢາໃຫ້ແມ່ກໍບໍ່ມີເນາະ. ແມ່ນ. ອີ່ແມ່ກໍບໍ່ສະບາຍພີ່ນ້ອງເອີຍ. ມື້ນີ້ອ້າຍກໍບໍ່ມີຫຍັງເດີ ມາຊ່ອຍນ້ອງເດີນ້ອງເດີ. ໂດຍ. ອັນນີ້ມັນເງິນທີ່ຊ່ອຍນ້ອງຊື້ຢາໃຫ້ແມ່ເດີ. ໂດຍ ຂອບໃຈເດີ. ໂດຍ ນີ້ພີ່ນ້ອງ ອັນນີ້ຈະເປັນສາວສຸກພີ່ນ້ອງ ສາວສວຍບ້ານປ່າທຸກຄົນເອີຍ ຄອບຄົວຍາກຈົນໃນເຂດຊົນນະບົດໝູ່ບ້ານຂຸນສີພີ່ນ້ອງ. ບໍ່ນ້ອງ ຄັນໄດ້ເງິນແລ້ວນ້ອງນີ້ໄປຊື້ຢາຢູ່ໃສ? ຢູ່ເມືອງນ້ອງ. ຢູ່ເມືອງນ້ອງ? ແມ່ນ. ຢູ່ບ້ານເຂົາເຈົ້າບໍ່ຂາຍບໍ່? ຂາຍຢູ່ ແຕ່ມັນແພງ. ມັນແພງ. ອໍ ກໍເລີຍໄປຊື້ຢູ່ເມືອງ. ແມ່ນ. ໂອ້ຍ ທຸກຄົນເອີຍ ອັນນີ້ມັນເອື້ອຍເຈົ້າເນາະ ນອນຫ້ອງເຮືອນຫຼັງນີ້ເນາະ. ແມ່ນ. ສ່ວນນ້ອງກໍຄືນອນຢູ່ພຸ້ນ. ແມ່ນ. ອີ່ແມ່ສອງຄົນເດ ນອນຢູ່ໃສ? ນອນ ນອນນຳກັນຢູ່ຫັ້ນແຫຼະ. ແມ່ນ. ໂອ້ ສ່ວນໄອ້ພໍ່ເດ? ໄອ້ພໍ່ກໍນອນນຳກັນ. ອັນນີ້ກໍຄືເອື້ອຍເຈົ້າກັບຫຼານເຈົ້ານອນຢູ່ນີ້. ແມ່ນ. ໂອ້ ພີ່ນ້ອງ ເບິ່ງທຸກຄົນເດ້ ມັນເປື່ອຍເລີຍເນາະ. ນີ້ ອະນຸຍາດຈັບກ່ອນເດີທຸກຄົນເດ້. ນີ້ ບໍ່ແມ່ນບອມຕາສັ່ງຄອນເທັນເອົາເດ້ທຸກຄົນ. ນີ້ເຫັນບໍ່? ໂອ້ຍ ສົງສານນ້ອງຫຼາຍເລີຍທຸກຄົນ. ໂອ້ ຕົກແລ້ວ. ໂອ້ຍ ຄັນເວລາອາກາດໜາວນີ້ມັນກໍໜາວແຮງເນາະ ສາວສຸກເນາະ. ໂອ້ ເບິ່ງທຸກຄົນ ເຮືອນເຂົາເຈົ້າຢູ່ຂ້າງໆເຮືອນນ້ອງ ມີແຕ່ເຮືອນແປ້ນ. ມາເຮືອນນ້ອງກໍເປັນຄອບຄົວຍາກຈົນເລີຍທຸກຄົນເອີຍ. ມື້ນີ້ອ້າຍບໍ່ມີຫຍັງຫຼາຍເດີ ມາຢ້ຽມມາຢາມນ້ອງ. ອ້າຍກະມີສ່ຳອ້າຍມີລະ ຊ່ອຍອີ່ແມ່ບໍ່ສະບາຍເດີ ຊື້ຢາໃຫ້ແມ່ເດີນ້ອງເດີ. ບໍ່ເປັນຫຍັງ. ບໍ່ເປັນຫຍັງ. ຂ້ອຍລະຄິດວ່າເຈົ້າຄຸຍໆເດ້ ອ້າຍເຫັນຕອນແລກໆ ກໍເລີຍບໍ່ກ້າທັກທາຍ ກໍເລີຍບອມຕາກະເປັນຄົນມັກຫຍອກມັກຕະຫຼົກ ກໍເລີຍໄປຫຍອກລອງເບິ່ງ. ສຸດທ້າຍນ້ອງບໍ່ຄຸຍໆ ພີ່ນ້ອງ. ຄວາມຝັນນ້ອງຕອນນີ້ຢາກໄດ້ຫຍັງນ້ອງ? ຢາກໄດ້ເສື້ອເຊ. ຢາກໄດ້ສັງກະສີນີ້ບໍ່? ແມ່ນ. ນີ້ເຮັດເຮືອນນີ້? ແມ່ນ. ອໍ ຄັນໄດ້ສັງກະສີນີ້ປະມານຈັກແຜ່ນນ້ອງ? ຮອດບໍ່ 20 ບໍ່? ແມ່ນ. ຮອດ 20 ແຜ່ນເນາະ. ເພາະວ່າເຮືອນນ້ອງມັນບໍ່ຄືເຮືອນໝູ່ບໍ່? ແມ່ນ. ໂອ້ ຄວາມຝັນຢາກໄດ້ສັງກະສີທຸກຄົນເລີຍ. ຄອບຄົວນ້ອງກໍຍາກຈົນ. ເບິ່ງປະຕູຢ້ຽມຂອງນ້ອງພີ່ນ້ອງ ເຂົາເຈົ້າສານໂດຍໄມ້ເຮຍເລີຍ. ແລະຄວາມຝັນທີສອງຢາກໄດ້ຫຍັງນ້ອງ? ຢາກໄດ້ແຟນຄືໝູ່ນະ ບໍ່ມີໃຜມັກ. ອໍ ຢາກໄດ້ແຟນຄືໝູ່. ແມ່ນ. ບໍ່ມີໃຜມັກບໍ່? ແມ່ນ. ຄັນຖ້າມີຄົນມັກນີ້ ຜູ້ບ່າວລາວອາຍຸເທົ່າໃດນ້ອງເອົາໄດ້ບໍ່? ແບບໃດກໍໄດ້. ແບບໃດກໍໄດ້. ແມ່ນ. ຄະແນນວ່າໃຈດີ. ແມ່ນ. ຮັກດຽວໃຈດຽວກໍພໍເນາະ. ແມ່ນ. ນີ້ທຸກຄົນເອີຍ ນ້ອງກະເວົ້າແລ້ວກໍຍິ້ມ ເວົ້າແລ້ວຍິ້ມ ອາລົມດີເດີພີ່ນ້ອງເອີຍ. ອ້າຍມາຢ້ຽມມາຢາມສາວສຸກມື້ນີ້ກະດີໃຈຫຼາຍ ໄດ້ພໍ້ນ້ອງ. ຄວາມຝັນນ້ອງຕອນນີ້ຢາກໄດ້ສັງກະສີກັບແຟນທຸກຄົນ. ຄັນສົມມຸດວ່າມີຄົນມັກຮັກນ້ອງນີ້ ຄ່າດອງນ້ອງຊິເອົາເທົ່າໃດ? ສ່ວນຫຼາຍໝູ່ບ້ານນີ້ ສ່ວນຫຼາຍໝູ່ບ້ານນ້ອງນີ້ຄ່າດອງແພງບໍ່? ແມ່ນ. ປະມານເທົ່າໃດນ້ອງ? ສ່ວນຫຼາຍເຂົາເຈົ້າເອົາຜົວ ປະມານ 35 ແຫຼະ. 35 ລ້ານ? ແມ່ນ. ໂອ້ 35 ລ້ານກໍຄືປະມານ 50,000 ບາດເດີທຸກຄົນເດີ. 50,000 ບາດພີ່ນ້ອງ ກໍສາມາດແຕ່ງໄດ້. ຖ້າຜູ້ໃດມັກນ້ອງເພິ່ນ ຄ່າດອງ 35 ລ້ານເນາະ. ແມ່ນ. ຄັນເຂົາມັກນີ້ ນ້ອງຢູ່ໄດ້ບໍ່ ປະເທດເຂົາບໍ່ ຫຼືວ່າຢູ່ບ້ານເຂົາ? ຢູ່ໄດ້. ຢູ່ໄດ້ເນາະ. ແມ່ນ. ຢູ່ບ້ານພໍ່ແມ່ບໍ່ໄດ້ບໍ່? ແມ່ນ. ຄະລຳເນາະ. ໂອ້ ຕ້ອງໄປສູ່ຜູ້ບ່າວເດີທຸກຄົນ ສາວລາວເຂດນີ້. ບໍ່ແມ່ນນ້ອງເວົ້າຕົວະບໍ່ນ້ອງ? ບໍ່ແມ່ນ. ເວົ້າແທ້ບໍ່? ແມ່ນ. ອໍ ນ້ອງເວົ້າແທ້ເດີທຸກຄົນເອີຍ. ເອົາ ຖ້າຜູ້ໃດມັກຮັກນ້ອງກໍສາມາດທັກຫາໄດ້. ນ້ອງກໍໃຫ້ເຟສແລ້ວເນາະ. ແມ່ນ. ແຈກເຟສໃຫ້ນຳບ່າວບຸນຕາເລີຍເດີທຸກຄົນເດີ. ນ້ອງກໍໃຈດີ ໃຈດີ ຍິ້ມກໍຫວານໆ ພີ່ນ້ອງ ບໍ່ຂີ້ຄຸຍ. ຈັ່ງໃດບ່າວບຸນຕາກໍຊິປິດໄວ້ສ່ຳນີ້ກ່ອນ ພີ່ນ້ອງ. ຜູ້ໃດຮັບຊົມຄລິບນີ້ແລ້ວກໍຝາກກົດໄລ ກົດແຊ ກົດຕິດຕາມແດ່ເດີພີ່ນ້ອງເອີຍ. ບໍ່ວ່າຈະເປັນ FC ເກົ່າ FC ໃໝ່ FC ໃນປະເທດ ແລະ ຕ່າງປະເທດ ກໍຂໍໃຫ້ຢູ່ດີມີແຮງ ກໍຂໍໃຫ້ລ່ຳໃຫ້ລວຍ. ຖ້າມັກຮັກນ້ອງກໍສາມາດຕິດຕໍ່ນ້ອງໄດ້ພີ່ນ້ອງ. ຄຸຍລອງເບິ່ງ ລົມລອງເບິ່ງພີ່ນ້ອງເອີຍ. ສາວລາວເຂດນີ້ສວຍແບບທຳມະຊາດເດ້. ອັນນີ້ຈະບໍ່ໄດ້ທາກະແປ້ງເນາະ. ແມ່ນ. ຂະໜາດບໍ່ໄດ້ທາກະແປ້ງ ງາມແບບທຳມະຊາດພີ່ນ້ອງ. ເອົາ ຄລິບໜ້າພົບພໍ້ກັນໃໝ່ ຂໍກ່າວຄຳວ່າສະບາຍດີບ້ານສວນ ບາຍບາຍ.